ສະບາຍດີເນາະ, ມື້ນີ້ເຮົາກໍຊິມາສອນການດາວໂຫຼດແອັບໂອກສະມາດເນາະ ຫຼືວ່າແພລດຟອມໂອກສະມາດ ວ່າດາວໂຫຼດຈັ່ງໃດເນາະ. ກ່ອນອື່ນໝົດກໍໃຫ້ທຸກຄົນເຂົ້າໄປທີ່ຊາຟາຣີເນາະ ຖ້າເປັນໄອໂຟນ, ຖ້າເປັນແອນດຣອຍກໍເຂົ້າໄປໃນກູໂກປົກກະຕິໄດ້ເລີຍ. ພິມຄຳວ່າ www.oaksmart.com ເນາະ. ໂອເຄ ຂັ້ນຕອນຖັດໄປເນາະ, ອັນນີ້ຈະເປັນໜ້າຕາແພລດຟອມ. ເຊິ່ງວິທີດາວໂຫຼດເນາະ ແມ່ນກົດເຂົ້າໄປໃນແຖບສາມຈ້ຳທາງເທິງສຸດ, ກົດບ່ອນດາວໂຫຼດບ່ອນນີ້ເນາະ. ແລ້ວກະຖ້າເປັນແອນດຣອຍໃຫ້ກົດຟາກຂວາ, ຖ້າເປັນຂອງໄອໂອເອສກໍກົດຟາກຊ້າຍໄດ້ເລີຍ. ຂອງເຮົາກໍເປັນໄອໂອເອສເນາະ. ໂອເຄ ໂຕນີ້ເນາະ ແມ່ນເຮົາຕ້ອງໄດ້ດາວໂຫຼດແອັບທີ່ຊື່ວ່າເທສໄຟລເນາະ, ໂຕນີ້ຢູ່ໃນແອັບສະຕໍເນາະ, ເຮົາກໍເຂົ້າໄປດາວໂຫຼດເລີຍ. ໂອເຄ ຈະເປັນແອັບນີ້, ກົດດາວໂຫຼດມາ. ໂອເຄ ຫຼັງຈາກດາວໂຫຼດແລ້ວເນາະ ໃຫ້ເຮົາກັບໄປໜ້າເກົ່າ ທີ່ວ່າເຮົາຊິໃຊ້ໃນການທີ່ວ່າເຮົາຈະຕິດຕັ້ງແອັບໂອກສະມາດເນາະ. ກັບໄປໜ້າຫຼັກ ເຮົາກໍກົດບ່ອນດາວໂຫຼດໃໝ່, ກະບໍ່ອະນຸຍາດກໍໄດ້ເນາະ. ຕອນນີ້ກົດຄອນທິນິວ, ເຮົາກໍຊິເຫັນໜ້າຕາຂອງຕົວແອັບຕົວນີ້ເນາະ, ແລ້ວເຮົາກໍກົດອິນສະຕໍໄດ້ເລີຍ. ກົດດາວໂຫຼດ. ໂອເຄ ແລ້ວກົດເປີດເນາະ ບັດນີ້ ກົດເນັກ. ຕົວນີ້ນີ້ແມ່ນ ໂອເຄ ກົດສະຕາດເລີຍເນາະ. ແລ້ວກະແພລດຟອມໜ້າຕາກໍຈະເປັນປະມານນີ້ເນາະ. ໂອເຄ ຈະເປັນປະມານນີ້, ກົດເຂົ້າໄປແລ້ວກະຈະມີລິງ ເຊິ່ງເຮົາກໍເຂົ້າໄປ ວິທີການສະໝັກເນາະ ກໍເຂົ້າບ່ອນທີ່ ກໍເຂົ້າ ໂອເຄເນາະ. ຫຼັງຈາກທີ່ເຮົາກົດຊາຍອັບເຂົ້າມາແລ້ວເນາະ ມັນກໍຈະເປັນໜ້າປະມານນີ້ເລີຍ. ເຊິ່ງຊ່ອງທຳອິດແມ່ນໃຫ້ເຮົາໃສ່ອີເມວຂອງເຮົາເອງເນາະ. ໂອເຄເນາະ, ສ່ວນຊ່ອງທີສອງຈະເປັນການໃສ່ຢູເຊີເນມເນາະ ຫຼືວ່າຊື່ຂອງເຮົາ, ເຊິ່ງເຮົາຕ້ອງໄດ້ໃສ່ຕົວອັກສອນຕົວໃຫຍ່ຕົວໜຶ່ງເນາະ ທີ່ເປັນພາສາອັງກິດ ແລ້ວກະໃສ່ຕົວເລກຢ່າງໜ້ອຍຄືສອງໂຕເນາະ. ຂອງເຮົາກໍຈະເປັນ ໂອເຄເນາະ. ເຊິ່ງຊ່ອງຖັດໄປຕົວນີ້ຈະເປັນຊ່ອງລະຫັດເນາະ. ຊ່ອງລະຫັດນີ້ແມ່ນເຮົາຕ້ອງຂຽນແອັດຂຶ້ນໜ້າກ່ອນເນາະ ແລ້ວກະໃສ່ລະຫັດ. ໂອເຄ ຕາມນີ້ເນາະ. ສ່ວນຊ່ອງເອັນເຕີເຣເຟີຣໍໂຄດຕົວນີ້ນີ້ແມ່ນໃຫ້ເອົາລະຫັດອ້າງອີງເນາະ, ເຊິ່ງລະຫັດອ້າງອີງນີ້ແມ່ນສາມາດຖາມເອົານຳໂບຣກເກີ ຫຼືວ່າຄົນທີ່ແນະນຳເຮົາໃຫ້ມາຮູ້ຈັກກັບແພລດຟອມໂອກສະມາດຕົວນີ້ໄດ້ເລີຍ. ກະແນະນຳໃຫ້ເອົາຈາກທີມງານປະຈຳປະເທດລາວຈະດີກວ່າເນາະ, ເພາະວ່າເພິ່ນຈະໄດ້ຊ່ວຍເບິ່ງ ຊ່ວຍຊັບພອດ ຊ່ວຍຮັບຜິດຊອບຊ່ວຍເນາະ ປະມານນີ້. ໂອເຄເນາະ, ຫຼັງຈາກໃສ່ເຣເຟີຣໍແລ້ວ ໃຫ້ກົດໝາຍຕິກຕົວນີ້ ຕຶງ ກົດເລື່ອນລົງມາ ແລ້ວກໍກົດຊາຍອັບສີຂຽວຕົວນີ້ ແລ້ວມັນຈະເດ້ງການເວີຣິຟາຍອີເມວຂຶ້ນມາເນາະ. ເຮົາກໍກົດເກັດໂຄດ ແລ້ວເຂົ້າໄປບ່ອນເມວທີ່ເຮົາໄດ້ໃຊ້ໃນການຕັ້ງໄອດີເມື່ອກີ້ເນາະ. ໂອເຄ ກໍຈະມີຂໍ້ຄວາມເດ້ງເຂົ້າມາປຸບ ເຮົາກໍເອົາລະຫັດທີ່ຢູ່ນີ້ເນາະ ໄປວາງໃສ່ໄດ້ເລີຍຕົວນີ້. ໂອເຄ ລະຫັດຈະແມ່ນ 7115 ເນາະ ເປັນ 7115 ກົດຊັບມິດ. ໂອເຄ ຈະຂຶ້ນເຣຈິສເຕີຊັກເຊັສຟູເນາະ, ເຮົາກໍຈະໄດ້ເຂົ້າມາໃນໜ້າຂອງແພລດຟອມຮຽບຮ້ອຍ. ໂອເຄ ຕົວນີ້ເນາະ ກໍຈະເປັນໜ້າແອັດເຊັດໂປຣໄຟລ໌ຂອງເຮົາ. ດຽວວິດີໂອຕໍ່ໄປເນາະ ດຽວເຮົາຊິມາແນະນຳວິທີການຝາກວ່າ ເຮົາຊິສາມາດເລີ່ມຝາກໄດ້ຈັ່ງໃດ.